ຄະນະໂຄສະນາອົບຮົມແຂວງປິດຊຸດຝຶກອົບຮົມເປົ້າໝາຍຂະຫຍາຍເຂົ້າເປັນສະມາຊິກພັກຊຸດທີ 3 ປະຈຳປີ 2025. ໃນວັນທີ 22 ເດືອນຕຸລາ ປີ 2025 ຜ່ານມານີ້, ຄະນະໂຄສະນາອົບຮົມແຂວງຈຳປາສັກຈັດພິທີປິດຊຸດຝຶກອົບຮົມເປົ້າໝາຍຂະຫຍາຍເຂົ້າເປັນສະມາຊິກພັກຊຸດທີ 3 ປະຈຳປີ 2025 ພາຍໃຕ້ການເປັນປະທານຂອງສະຫາຍ ສຸປານີ ສຸນີປັນໂຍ ຫົວໜ້າຄະນະໂຄສະນາອົບຮົມແຂວງ. ເຂົ້າຮ່ວມມີສະຫາຍ ສົມພອນ ວິໄລສົມ ຫົວໜ້າຂະແໜງອົບຮົມ, ມີຄະນະໜ່ວຍພັກອ້ອມຂ້າງແຂວງ ພ້ອມດ້ວຍນັກສຳມະນາກອນຈາກເກົ້າຮາກຖານພັກ, 17 ໜ່ວຍຮາກຖານ, ເຊິ່ງມີຈຳນວນ 55 ສະຫາຍຍິງ, 25 ສະຫາຍ. ໃນພິທີປິດຊຸດຝຶກອົບຮົມດັ່ງກ່າວ ແມ່ນໄດ້ຮັບຟັງການສະຫຼຸບປະເມີນຕີລາຄາ ໃນການດຳເນີນການກອງປະຊຸມຝຶກອົບຮົມຈາກທ່ານ ສົມພອນ ວິໄລສົມ ຫົວໜ້າຂະແໜງອົບຮົມ, ເຊິ່ງດຳເນີນການຝຶກອົບຮົມໃນຄັ້ງນີ້ເປັນເວລາ 2 ວັນ, ເຊິ່ງເລີ່ມແຕ່ວັນທີ 21 ຫາວັນທີ 2 ເດືອນຕຸລາ ປີ 2025 ຈຶ່ງໄດ້ປິດລົງ. ແລະ ເອກະສານທີ່ນຳມາຄົ້ນຄວ້າໃນການຝຶກອົບຮົມໃນຄັ້ງນີ້ ມີ 13 ຄຳຖາມຄຳຕອບ, ເຊິ່ງປະກອບມີເອກະສານຄວາມຮູ້ເບື້ອງຕົ້ນ ເພື່ອເຮັດໃຫ້ມະຫາຊົນຜູ້ທີ່ຂະຫຍາຍເຂົ້າເປັນສະມາຊິກພັກ ໄດ້ຮັບຮູ້ເຂົ້າໃຈກ່ຽວກັບປະຫວັດຄວາມເປັນມາ, ອຸດົມການ ແລະ ທາດແທ້ຂອງພັກປະຊາຊົນປະຕິວັດລາວ, ເຂົ້າໃຈກ່ຽວກັບມາດຕະຖານເງື່ອນໄຂມະຫາຊົນຜູ້ທີ່ເປັນສະມາຊິກພັກ ແລະ ເອກະສານສຳຄັນຕ່າງໆອີກຈຳນວນໜຶ່ງ. ຈາກນັ້ນກໍໄດ້ຮັບຟັງການມີຄຳຄິດຄຳເຫັນຊີ້ທິດແຍງທາງ ຈາກສະຫາຍ ສຸປານີ ສຸນີປັນໂຍ ຫົວໜ້າຄະນະໂຄສະນາອົບຮົມແຂວງ, ພ້ອມທັງມອບໃບຢັ້ງຢືນໃຫ້ຜູ້ທີ່ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ອີກດ້ວຍ.